ໃນວັນທີ 28 ພຶດສະພາ 2025, ທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ຕ້ອນຮັບທ່ານ ອີກໍ ວິກຕໍຣໍ ກຣາຟໂນບ ຫົວໜ້າອົງການໄອຍະການສູງສຸດແຫ່ງຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ ສປປ ລາວ ໃນລະຫວ່າງວັນທີ 27 ຫາວັນທີ 29 ພຶດສະພາ 2025. ວັນທີ 29 ພຶດສະພາ 2025 ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ ໄດ້ມີການພົບປະສອງຝ່າຍລະຫວ່າງທ່ານ ທອງລຸນ ສີສຸລິດ ປະທານປະເທດ ແລະ ທ່ານ ອິຊິບະ ຊິເງລຸ ນາຍົກລັດຖະມົນຕີແຫ່ງປະເທດຍີ່ປຸ່ນ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມາແຕ່ດົນນານຂອງສອງປະເທດລາວ ແລະ ຍີ່ປຸ່ນ. ເຊິ່ງໃນປີ 2025 ນີ້ ແມ່ນປີແຫ່ງການສະເຫຼີມສະຫຼອງສາຍພົວພັນທາງການທູດລາວ-ຍີ່ປຸ່ນ ຄົບຮອບ 70 ປີ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຂອງຕົນມາປະຕິບັດໜ້າທີ່ ແລະ ໃຫ້ການຊ່ວຍເຫຼືອລາວ. ທ່ານ ທອງລຸນ ສີສຸລິດ ປະທານປະເທດ ຮ່ວມປູກຕົ້ນໄມ້ ໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ວັນທີ 1 ມິຖຸນາ ທີ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ. ວັນທີ 28 ພຶດສະພາ 2025 ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ ພ້ອມດ້ວຍການນຳແຂວງຈຳປາສັກ ຮ່ວມປູກຕົ້ນໄມ້ຕົ້ນກະໂດນ ທີ່ສວນສາທາລະນະຮ່ວມນ້ຳໃຈຊາວແຂວງຈຳປາສັກ ໜ້າສະໜາມກິລາຫຼັກ 2 ນະຄອນປາກເຊ. ວັນທີ 26 ພຶດສະພາ 2025 ທີ່ກຸລາລຳເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ໂດຍການເປັນປະທານຂອງປະເທດມາເລເຊຍ ພາຍໃຕ້ຄຳຂວັນ ການມີສ່ວນຮ່ວມຢ່າງທົ່ວເຖິງ ແລະ ຍືນຍົງ ແລະ ໄດ້ເຂົ້າຮ່ວມບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງຄື ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາປະເທດຜູ້ຕາງໜ້າຈາກສະມັດຊາລັດຖະສະພາລະຫວ່າງຊາດອາຊຽນ, ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຊາວໜຸ່ມອາຊຽນ ແລະ ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບສະພາທີ່ປຶກສາທຸລະກິດອາຊຽນ ແລະ ການພົບປະອື່ນໆ. ໃນຕອນແລງວັນທີ 30 ພຶດສະພາ 2025 ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນກອງປະຊຸມສະໄໝສາມັນຂອງລັດຖະບານ ປະຈຳເດືອນພຶດສະພາ 2025 ໃຫ້ຮູ້ວ່າ ກອງປະຊຸມໄດ້ດຳເນີນລະຫວ່າງວັນທີ 29 ຫາວັນທີ 30 ພຶດສະພາ, ເຊິ່ງໄດ້ສະຫຼຸບວຽກງານໃນເດືອນພຶດສະພາ ແລະ ມີແຜນການໃນເດືອນມິຖຸນາ ຄື ສືບຕໍ່ກະກຽມເນື້ອໃນທີ່ຈະນຳເຂົ້າລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9, ສືບຕໍ່ສຸມໃສ່ຈັດຕັ້ງປະຕິບັດບັນດາມາດຕະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ສືບຕໍ່ປັບປຸງກົງຈັກການຈັດຕັ້ງຂອງລັດຖະບານ, ການສ້າງຕັ້ງຕາແສງໃຫ້ສຳເລັດຕາມຄາດໝາຍທີ່ສູນກາງກຳນົດ ແລະ ວຽກງານອື່ນໆ. ທ່ານນາຍົກລັດຖະມົນຕີໄດ້ອ່ານສານອວຍພອນແດ່ເດັກນ້ອຍລາວບັນດາເຜົ່າ ເນື່ອງໃນໂອກາດວັນເດັກນ້ອຍສາກົນ ມີເນື້ອໃນວ່າ ໃນນາມຕາງໜ້າການນຳພັກລັດ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສົ່ງພອນໄຊອັນປະເສີດ, ຄວາມຮັກແພງ, ຄວາມເປັນຫ່ວງເປັນໃຍ ແລະ ຂໍຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ມາຍັງລູກຫຼານເຍົາວະຊົນ ແລະ ອະນຸຊົນລາວບັນດາເຜົ່າທຸກຖ້ວນໜ້າ ທີ່ດຳລົງຊີວິດຢູ່ທັງພາຍໃນ ແລະ ຕ່າງປະເທດ, ຈົ່ງມີແຕ່ຄວາມສຸກ, ຄວາມຈະເລີນກ້າວໜ້າ, ມີສຸຂະພາບສົມບູນແຂງແຮງ, ມີຄວາມສີວິໄລທາງຮ່າງກາຍ, ຈິດໃຈ, ສະຕິປັນຍາ, ເປັນເດັກຄຳຮູ້, ເປັນເດັກດີ, ເປັນເດັກເກັ່ງ, ເດັກສະຫຼາດ, ມີຄວາມຮັບຜິດຊອບ, ມີລະບຽບວິໄນ, ມີຄວາມຊື່ສັດ, ກ້າຄິດ, ກ້າສະແດງອອກໃນທາງທີ່ສ້າງສັນ, ມີທັດສະນະຄະຕິທາງບວກ ແລະ ສ້າງຄຸນຄ່າສຳຄັນໃນຕົວເອງ ດ້ວຍການສະແຫວງຫາຄວາມຮູ້, ເພີ່ມທັກສະ ແລະ ການຮຽນຮູ້ສິ່ງໃໝ່ໆຢູ່ຕະຫຼອດເວລາ, ມີອະນາຄົດທີ່ສົດໃສຍືນຍົງ, ກ້າວທັນການປ່ຽນແປງຂອງຍຸກສະໄໝໃນໂລກ ແລະ ຮ່ວມກັນສະເຫຼີມສະຫຼອງວັນເດັກນ້ອຍສາກົນ ວັນທີ 1 ມິຖຸນາ 2025 ຄົບຮອບ 100 ປີ ຢ່າງມີບັນຍາກາດເບີກບານມ່ວນຊື່ນ ແລະ ເປັນຂະບວນຟົດຟື້ນ ພາຍໃຕ້ຄຳຂວັນທີ່ວ່າ ສ້າງຄວາມເຂັ້ມແຂງໃຫ້ເດັກທຸກຄົນ, ສິດທິເທົ່າທຽມກັນ, ອະນາຄົດທີ່ປອດໄພ. ແຫຼ່ງຂ່າວຈາກແຂວງອຸດົມໄຊໃຫ້ຮູ້ວ່າ ການນຳແຂວງອຸດົມໄຊ ທ່ານ ບຸນຄົງ ຫຼ້າຈຽມພອນ ເຈົ້າແຂວງແຂວງອຸດົມໄຊ ແລະ ທ່ານ ຢາງ ຊາງລີ ປະທານກຸ່ມບໍລິສັດ CGN Power ຈຳກັດ ໄດ້ຢ້ຽມຢາມກວດກາຄວາມຄືບໜ້າໂຄງການພະລັງງານໄຟຟ້າແສງຕາເວັນ ຢູ່ທີ່ເມືອງໄຊ ແລະ ເມືອງນ້ຳໝອກ ແຂວງອຸດົມໄຊ, ເຊິ່ງພັດທະນາໂດຍບໍລິສັດ CGN Energy Technology ລາວ ຈຳກັດ ໃນວັນທີ 29 ພຶດສະພາ 2025 ເພື່ອເປັນການເຊື່ອມຕໍ່ພະລັງງານສະອາດ ໄດ້ຈັດຕັ້ງປະຕິບັດຢູ່ເຈັດບ້ານ ເພື່ອຮັບໃຊ້ການພັດທະນາເສດຖະກິດສັງຄົມ ແລະ ເຊື່ອມໂຍງດ້ານໂຄງລ່າງພະລັງງານກັບບັນດາປະເທດໃນພາກພື້ນເວົ້າລວມ, ເວົ້າສະເພາະກັບ ສປ ຈີນ, ແນໃສ່ສ້າງໃຫ້ ສປປ ລາວ ກາຍເປັນຈຸດເຊື່ອມຕໍ່ດ້ານການຊື້ຂາຍ ແລະ ແລກປ່ຽນພະລັງງານທີ່ສຳຄັນໃນຕໍ່ໜ້າ. ສະເຫຼີມສະຫຼອງການຈັດຕັ້ງປະຕິບັດແຜນງານປັບປຸງຄຸນນະພາບການສຶກສາຂັ້ນພື້ນຖານ ຫຼື ເອີ້ນວ່າ ປີຄົວ ຄົບຮອບ 10 ປີ, ກະຊວງສຶກສາທິການ ແລະ ກິລາແຫ່ງ ສປປ ລາວ ແລະ ສະຖານເອກອັກຄະລັດຖະທູດອົດສະຕາລີ ໄດ້ສະເຫຼີມສະຫຼອງການຈັດຕັ້ງປະຕິບັດແຜນງານປັບປຸງຄຸນນະພາບການສຶກສາຂັ້ນພື້ນຖານ ບີຄົວ ຄົບຮອບ 10 ປີ ໃນວັນທີ 26 ພຶດສະພາ 2025 ເປັນການຮ່ວມມືເພື່ອການຫັນປ່ຽນ, ສ້າງຄວາມເຂັ້ມແຂງໃຫ້ແກ່ລະບົບການສຶກສາ ແລະ ປັບປຸງການເຂົ້າເຖິງການສຶກສາຊັ້ນປະຖົມສຶກສາ, ໃຫ້ມີຄຸນນະພາບແກ່ເດັກນ້ອຍໃນ ສປປ ລາວ. ອັດຕາເງິນເຟີ້ຢູ່ ສປປ ລາວ ສືບຕໍ່ຫຼຸດລົງໃນແຕ່ລະເດືອນ. ຕາມການລາຍງານຂອງທ່ານ ພານຸສັກ ແກ່ນວົງພະຈັນ ຫົວໜ້າຫ້ອງການທະນາຄານແຫ່ງ ສປປ ລາວ ເມື່ອບໍ່ດົນມານີ້ວ່າ ອັດຕາເງິນເຟີ້ໃນເດືອນພຶດສະພາ 2025 ຫຼຸດລົງ 8,3 ສ່ວນຮ້ອຍ, ໃນຂະນະທີ່ເດືອນເມສາຢູ່ລະດັບທີ່ 11,1 ສ່ວນຮ້ອຍ ແລະ ເດືອນມີນາອັດຕາເງິນເຟີ້ຢູ່ທີ່ 11,2 ສ່ວນຮ້ອຍ. ຫຼາຍແຂວງໃນທົ່ວປະເທດໄດ້ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 100 ປີ ແລະ ວັນປູກຕົ້ນໄມ້ແຫ່ງຊາດ ຢ່າງມີບັນຍາກາດທີ່ເບີກບານມ່ວນຊື່ນ. ສະຫຼຸບຂ່າວໂດຍ ມີເດຍລາວ.